ກະຫຼັງຈາກນັ້ນມາກະແມ່ນປະມານເດືອນ 8 ເດືອນ 9 ຂອງປີນີ້ບໍ່ວະ 2022 ນີ້ເນາະ. ກະໄດ້ມາແຊັດກັບອີກຄົນໜຶ່ງ ທີ່ແບບເຫັນເຂົາເລົ່າເລື່ອງລາວຊີວິດປະມານ ກະຄ້າຍໆກັນ ແຕ່ໄປເບິ່ງການກະທຳເຂົາ ມັນກົງກັນຂ້າມ ມັນກົງກັນຂ້າມແບບທີ່ເຂົາເລົ່າມາເລີຍເວີຍ. ແບບເຂົາເລົ່າມາ ຊີວິດຄືຊີວິດຕິດດິນ ແຕ່ເຂົາໃຊ້ຊີວິດຕິດຫຼູຊີ້ນະ ມັນຮູ້ສຶກວ່າມັນບໍ່ແມ່ນ ແຕ່ກໍລົມໄດ້ໄລຍະໜຶ່ງ ກໍຮູ້ສຶກວ່າເຂົາຂັດ ຢາກໄດ້ຫັ້ນຢາກໄດ້ນີ້ ກໍຊື້ໃຫ້ຢູ່ ອັນທີ່ມັນບໍ່ແພງກໍຊື້ໃຫ້ ແຕ່ກໍເບິ່ງທຸກເທື່ອທີ່ອັນມອບເຄື່ອງໃຫ້ນັ້ນ ກະຮູ້ສຶກໄດ້ເລີຍວ່າມັນບໍ່ແມ່ນ ມັນບໍ່ແມ່ນ ເຂົາບໍ່ແມ່ນ ເຮົາກໍບໍ່ແມ່ນ ຊີ້ນະ. ກ່ອນແລກກັນໄປນັ້ນກໍຈຶ່ງໄດ້ມາສາລະພາບກັບຄົນນີ້ນີ້ແຫຼະ ຮູ້ສຶກວ່າມັນຄືຝັນນີ້ເດ້ ແບບຖ້າວ່າສົມຫວັງແບບນີ້ກະ ມັນກະສະບາຍໃຈແລ້ວເດີ ເພາະວ່າແບບເຮົາເຈີຜ່ານມາ ມັນບໍ່ແມ່ນແບບນີ້ ມັນບໍ່ຮູ້ສຶກແບບນີ້ຫັ້ນນະ ແຕ່ວ່າພໍມາເຈີຕອນນີ້ວ່າ ເຮົາຮູ້ສຶກ ເຂົາຮູ້ສຶກ ແຕ່ວ່າມັນຜິດເວລາ. ແຕ່ກະມັນໜ້າເສຍດາຍ ເສຍດາຍ. ເອົາໄວ້ມາອັບເດດສະຖານະການໃນຕໍ່ໄປ. ບໍ່ຮູ້ວ່າມັນຊິເປັນຈັ່ງໃດຕໍ່ໄປ ແລະ ອີກຢ່າງເຮົາກະໃກ້ຊິໄດ້ອອກວຽກເດ້ ຄັນວ່າອອກວຽກກະໜ້າຈະໄດ້ຫ່າງກັນໄປເລີຍ. ແຕ່ກໍບໍ່ແມ່ນວ່າຫ່າງແບບນັ້ນດອກ ແບບຊິບໍ່ໄດ້ເຈີກັນຫັ້ນນະ ຊິບໍ່ໄດ້ເຫັນໜ້າເຫັນຫຍັງກັນ ກໍເຂົາກໍອາດຈະບໍ່ຮູ້ສຶກ ເຂົາກໍອາດຈະຮູ້ສຶກຈາງໆລົງ. ແຕ່ສຳລັບເຮົາແລ້ວກໍ ມັນກໍຊິວ່າຈັ່ງໃດ ແບບເຮົາໄດ້ປູກຕົ້ນໄມ້ຫົດນ້ຳໃຫ້ມັນໃຫຍ່ແລ້ວ ມັນໃຫຍ່ມາແລ້ວ ມັນຕັດບໍ່ໄດ້ຫັ້ນນະ ເຮົາກໍເລີຍໄດ້ເກັບມາແບບນີ້. ບໍ່ເປັນຫຍັງ. ຖືວ່າປ່ອຍໃຫ້ມັນເປັນຄວາມຊົງຈຳທີ່ດີກໍພໍລະ. ແຕ່ວ່າມັນກະຢູ່ໃນຊ່ວງເວລາທີ່ສັ້ນເກີນ. ຊິປ່ອຍໃຫ້ມີຄວາມສຸກດົນກວ່ານີ້ກໍບໍ່ ຍັງບໍ່ຮອດປີໃໝ່ເລີຍ ແລ້ວເຂົາດາວນີ້ຊິຢູ່ແບບໃດວະ? ແລ້ວຄຣິສມາດນີ້ເດ? ວ່າໃຫ້ມັນເປັນເລື່ອງ